ທ່ານຮູ້ບໍ່ວ່າ ພະທາດຫຼວງວຽງຈັນແມ່ນມີຄວາມສັກສິດ, ເກົ່າແກ່ ແລະ ບັນຈຸພະບໍລົມສາລີລິກະທາດຂອງອົງສົມເດັດພະສຳມາສຳພຸດທະເຈົ້າ. ນອກຈາກພະທາດຫຼວງແລ້ວ, ຍັງມີພະທາດພະນົມ, ພະທາດເຊີງຊຸມ, ພະທາດອິງຮັງ, ພະທາດຫຼ້າໜອງ, ພະທາດບັງພວນ ແລະ ອີກພະທາດໜຶ່ງນັ້ນກໍຄື ພະທາດຫີນຊ້ອຍ ທີ່ນ້ອຍຄົນຈະຮູ້ຈັກ, ແຕ່ມີຄວາມສັກສິດ, ມີຕຳນານການເລົ່າຂານເຖິງຄວາມ ລີ້ລັບ ແລະ ມະຫັດສະຈັນ, ເໝາະໃນການໄປມູ, ໄປກາບໄຫວ້ເພື່ອຂໍພອນ. ດັ່ງນັ້ນ, ດອກຫຍ້າພາມູ EP ທີ 1 ຈະນຳພາທຸກທ່ານໄປຄົ້ນຫາຕຳນານການເລົ່າຂານຂອງພະທາດຫີນຊ້ອຍ ແລະ ນ້ຳສອງສີ ທີ່ເມືອງປາກງື່ມ, ນະຄອນຫຼວງວຽງຈັນ. ພະທາດຫີນຊ້ອຍ ເດີມທີມີຊື່ວ່າ ພະທາດເຈດີສາມັກຄີທຳຫີນຊ້ອຍ, ສ້າງຂຶ້ນໃນ ຄ.ສ. 1568 ຫາ 1570 ໂດຍແມ່ນພະເຈົ້າໄຊຍະເສດຖາທິລາດ, ໜຶ່ງໃນວີລະກະສັດຂອງ ສປປ ລາວ, ນຳພາປວງຊົນສ້າງສາ ເພື່ອບັນຈຸພະບໍລົມສາລີລິກະທາດຂອງອົງສົມເດັດພະສຳມາສຳພຸດທະເຈົ້າ. ສິນ ມື້ນີ້ຊິພາທຸກຄົນໄປນີ້ເລີຍເນາະ, ຈຸດແລນມາກສອງບ່ອນ, ນ້ຳສອງສີ ກັບພະທາດຫີນຊ້ອຍ ຖືມີຄວາມສັກສິດກ່ຽວຂ້ອງກັບພະຍານາກ. ດັ່ງນັ້ນ, ລາຍການດອກຫຍ້າພາມູຈຶ່ງບໍ່ພາດ ຈະນຳພາທ່ານຜູ້ຊົມຍ້ອນຍຸກສູ່ຕຳນານການເລົ່າຂານເຖິງຄວາມສັກສິດຂອງອົງພະທາດຫີນຊ້ອຍ ແລະ ໄປເບິ່ງນ້ຳສອງສີ, ຈຸດທີ່ແມ່ນ້ຳງື່ມ ແລະ ແມ່ນ້ຳຂອງມັນຈວບກັນ, ກໍ່ເກີດຕຳນານການເລົ່າຂານຂອງພະສຸກພະໄສພະເສີມ. ສຸດທ້າຍລະກໍມາຮອດຈຸດແລນມາກ ຄືນ້ຳສອງສີນັ້ນເອງເນາະ, ເຊິ່ງເປັນເຂດທີ່ວ່ານ້ຳງື່ມຕັດໃສ່ແມ່ນ້ຳຂອງຢູ່ເມືອງປາກງື່ມ. ດຽວໃຫ້ເບິ່ງບັນຍາກາດລອບໆເນາະ ວ່າບັນຍາກາດນ້ຳສອງສີຫັ້ນມັນເປັນລັກສະນະແນວໃດ. ແລະ ນີ້ຄືເຂດບໍລິເວນບ້ານປາກງື່ມ, ບ່ອນທີ່ແມ່ນ້ຳງື່ມໄຫຼລົງມາບັນຈວບກັບແມ່ນ້ຳຂອງ, ກໍ່ເກີດຕຳນານນ້ຳສອງສີ. ແລະ ນີ້ຄືສະຖານທີ່ທີ່ເຊື່ອກັນວ່າ ອົງພະສຸກລອຍແພມາ ແລ້ວສະແດງປາຕິຫານແຫວກແພລົງສູ່ບາດານ ຈົນເຖິງນະປັດຈຸບັນ, ແລ້ວກໍເກີດບັ້ງໄຟພະຍານາກປາກົດຂຶ້ນນະສະຖານທີ່ແຫ່ງນີ້ທຸກໆປີ ເວລາອອກພັນສາ. ເມື່ອເຮົາຮູ້ເຖິງຕຳນານການເລົ່າຂານເຖິງພະສຸກພະໄສພະເສີມ ແລະ ຕຳນານພະສຸກແຫວກແພລົງສູ່ບາດານແລ້ວ, ເຮົາກໍຈະນຳພາທຸກທ່ານເດີນທາງໄປຕໍ່, ນັ້ນກໍຄືເປົ້າໝາຍຂອງເຮົາຢູ່ທີ່ວັດພະທາດຫີນຊ້ອຍ. ທ່ານຜູ້ຊົມ, ໝາຍຄວາມວ່າທາງເຂົ້າວັດພະທາດຫີນຊ້ອຍມີສອງທາງເນາະ, ທາງຫຼັກຊິແມ່ນມາທາງໜ້ານີ້ເນາະ, ແຕ່ວ່າຫຼານຊິບໍ່ຮູ້ ພາໄປທາງຫຼັງແທນ. ທາງຫຼັງຄືວ່າຕ້ອງຂີ່ລັດມາທາງນ້ຳສອງສີ ແມ່ນ້ຳຂອງມາ ແລ້ວເຂົ້າດ້ານຫຼັງເນາະ. ອັນນີ້ດ້ານໜ້າ, ດ້ານໜ້າຂອງວັດ. ເພາະສະນັ້ນຄືມີສອງທາງເຂົ້າເດີ ທ່ານຜູ້ຊົມເດີ, ມີສອງທາງເຂົ້າ. ເວລາໃນການເດີນທາງປະມານ 30 ນາທີ ກໍມາຮອດວັດພະທາດຫີນຊ້ອຍ, ເຊິ່ງເປັນວັດໜຶ່ງທີ່ມີຄວາມເກົ່າແກ່ ແລະ ກໍມີຄວາມສັກສິດກ່ຽວຂ້ອງກັບພະຍານາກເນາະ, ແລ້ວກໍຕັ້ງຢູ່ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ. ດຽວຊິພາໄປເບິ່ງວ່າຈຸດພິເສດ, ຈຸດໄຮໄລຢູ່ທີ່ວັດພະທາດຫີນຊ້ອຍນີ້ມີຫຍັງແດ່. ເພິ່ນວ່າອະທິຖານຫຍັງກໍຊິໄດ້ປະສົບຜົນສຳເລັດໝົດທຸກຢ່າງວ່າຊັ້ນ. ໃຜກະໄດ້ເບິ່ງຄລິບວິດີໂອນີ້ ກະສາມາດທີ່ອະທິຖານນຳກັນໃນຊ່ວງທີ່ລາດອກຫຍ້າ ໄປກາບນະມັດສະການພະທາດດ້ານໃນເນາະ. ດຽວຊິພາທຸກຄົນເຂົ້າໄປເບິ່ງເລີຍ. ນີ້ຄືຮູພະຍານາກທີ່ຊາວບ້ານເຊື່ອກັນວ່າ ອົງພະຍານາກຈະຂຶ້ນມາປົກປັກຮັກສາພະທາດ, ໂດຍສະເພາະໃນຊ່ວງເວລາວັນສິນ, ຊາວບ້ານໃນເຂດບໍລິເວນນີ້ມັກພົບເຫັນສີປະຂາວທີ່ຍ່າງອອກຈາກຕົວພະທາດ, ເຊື່ອກັນວ່າແມ່ນສິ່ງສັກສິດ ຫຼື ອົງພະຍານາກແປງກາຍມາປົກປັກຮັກສາພະທາດຫີນຊ້ອຍເປັນປະຈຳ. ແລະ ອີກກົດທີ່ເຄັ່ງຄັດຊາວບ້ານໃນເຂດບໍລິເວນນີ້ປະຕິບັດກັນ, ຈະບໍ່ມີການຂ້າສັດຕັດຊີວິດໃນຊ່ວງເວລາວັນສິນ. ສາມ, ໃນເຂດບໍລິເວນວັດພະທາດຫີນຊ້ອຍ, ຫ້າມບຸກຄົນໃດກໍແລ້ວແຕ່ໄປຍ່ຽວໂລເລໃນເຂດບໍລິເວນວັດ, ເພາະເຊື່ອກັນວ່າຈະຖືກອາຖັນຈາກພະທາດ ຫຼື ສິ່ງສັກສິດທີ່ປົກປັກຮັກສາພາຍໃນວັດ. ເຊື່ອກັນວ່າ ຖ້າຜູ້ໃດໄດ້ມາກາບໄຫວ້ຂໍພອນອົງພະທາດຫີນຊ້ອຍ ກໍຈະໄດ້ຕາມຄວາມມຸ່ງມາດປາດຖະໜາທຸກປະການ. ແລະ ໃນປີ 2022 ວັດພະທາດຫີນຊ້ອຍໄດ້ຖືກຍອມຮັບເປັນມໍລະດົກທາງວັດທະນະທຳອັນລ້ຳຄ່າປະຈຳທ້ອງຖິ່ນ. ເພາະສະນັ້ນແລ້ວ, ເຮົາທຸກຄົນຢ່າພາດຕ້ອງໄດ້ມາກາບໄຫວ້ອົງພະທາດຫີນຊ້ອຍ. ຊົມ, ຕອນນີ້ລາດອກຫຍ້າຮອດອົງພະທາດຫີນຊ້ອຍແລ້ວ ກໍຊິພາທຸກຄົນເຂົ້າໄປກາບນະມັດສະການເພື່ອຄວາມສິລິມົງຄົນ. ໃຜທີ່ວ່າປາດຖະໜາສິ່ງໃດ ຂໍໃຫ້ທຸກຄົນຫັ້ນເນາະ ສົມຄວາມມຸ່ງໝັ້ນປາດຖະໜາທຸກປະການ. ດຽວຊິພາທຸກຄົນໄປຈຸດຂອງອົງພະຍານາກທີ່ຢູ່ດ້ານນັ້ນເນາະ. ທີ່ຕັດສິນໄປ ແມ່ນເສົາຫຼັກເມືອງ ເຊິ່ງບອກປະຫວັດຄວາມເປັນມາຂອງການສ້າງພະທາດຫິນສ້ອຍ. ດຽວພາທຸກຄົນໄປ. ອັນນີ້ໜ້າຈະເປັນຮ່ອງຮອຍເກົ່າທ່ານຜູ້ຊົມເນາະ ກະເປັນກ້ອນອິດ ກ້ອນດິນທີ່ສ້າງໃນສະໄໝພຸ້ນແຫຼະ ພະເຈົ້າໄຊຍະເສດຖາທິລາດເນາະ. ອີກຈຸດໄຮໄລໜຶ່ງຂອງວັດພະທາດຫິນສ້ອຍກໍຄື ຕົ້ນມ່ວງສາມຕົ້ນນີ້ມີຄວາມສັກສິດແຮງທ່ານຜູ້ຊົມເນາະ ແລະ ເພິ່ນຈະຂຽນປ້າຍຫ້າມຍ່ຽວໃສ່ບໍລິເວນນີ້ເດັດຂາດ ເພາະວ່າຕາມທີ່ໄດ້ຟັງຜູ້ເຖົ້າຜູ້ແກ່ຊາວບ້ານເພິ່ນເລົ່າໃຫ້ຟັງວ່າ ມີຄົນທີ່ບໍ່ຮູ້ຈັກມາຍ່ຽວໃນບໍລິເວນນີ້ແລ້ວໄດ້ເຈີອາຖັນເນາະ ຈາກສະຖານທີ່ນີ້. ເມື່ອເຮົາຮູ້ເຖິງຕຳນານ ປະຫວັດຄວາມເປັນມາຂອງອົງພະທາດ, ຄວາມສັກສິດ, ຄວາມລີ້ລັບ, ຄວາມມະຫັດສະຈັນ, ຕໍ່ໄປຈຸດໄຮໄລທີ່ທ່ານຜູ້ຊົມຕ້ອງບໍ່ພາດ ຢູ່ໃນເຂດບໍລິເວນຂອງວັດພະທາດຫິນສ້ອຍ. ນອກຈາກບັນຍາກາດອັນງຽບສະຫງົບ ແລະ ຄວາມງົດງາມຂອງສອງຝັ່ງຂອງ, ພິເສດເລີຍ ສະຖານທີ່ທີ່ບໍ່ຄວນພາດໃນເຂດບໍລິເວນວັດ ນັ້ນກໍຄື ນີ້ແມ່ນຫໍຫຍັງ? ໂອ້ ຫໍພະຍາບໍລິຈັນເອື້ອຍລວຍ. ເສົາຫຼັກເມືອງຂອງວັດ ທີ່ເລົ່າຄວາມເປັນມາ ແລະ ສີລາຈາລຶກ ກ່ຽວກັບການສ້າງພະທາດຫິນສ້ອຍ. ສາລາທີສອງ ເປັນສາລາພຳນັກຂອງສິ່ງສັກສິດ ບໍ່ວ່າຈະເປັນພະມະຫາກະສັດ, ພະເຈົ້າຟ້າງຸ່ມ, ພະຍາບໍລິຈັນເອື້ອຍລວຍ, ພະຍາໄຊຍະເສດຖາທິລາດ. ສຳລັບທ່ານຜູ້ຊົມທ່ານໃດທີ່ມີຄວາມສົນໃຈ ຢາກມາກາບນະມັດສະການ, ມາຂໍພອນສິ່ງສັກສິດທີ່ວັດພະທາດຫິນສ້ອຍ ກໍສາມາດແວ່ມາຢ້ຽມຢາມໄດ້, ເຊິ່ງວັດດັ່ງກ່າວແມ່ນຕັ້ງຫ່າງຈາກຕົວເມືອງນະຄອນຫຼວງວຽງຈັນ ຢູ່ທີ່ເມືອງປາກງື່ມປະມານ 70 ກິໂລແມັດ, ຢູ່ທີ່ບ້ານປາກງື່ມ ເຂດນະຄອນຫຼວງວຽງຈັນ. ສຳລັບທ່ານຜູ້ຊົມທ່ານໃດທີ່ຢາກມາຂໍພອນ, ມາກາບນະມັດສະການສິ່ງສັກສິດ, ມາບູຊາພະທາດ ກໍບໍ່ຕ້ອງກຽມຫຍັງໃຫ້ຫຍຸ້ງຍາກ, ເພາະຢູ່ພາຍໃນວັດ ເພິ່ນໄດ້ກຽມໝາກເບັງ ແລະ ດອກໄມ້ໄວ້ໃຫ້ທ່ານໄດ້ບູຊາ. ສິ່ງທີ່ທ່ານຕ້ອງກຽມຄື ຈິດໃຈອັນບໍລິສຸດແນ່ວແນ່ ແລ້ວກາບນະມັດສະການດ້ວຍຄວາມສັດທາ, ຮັບຮອງວ່າຈະໄດ້ຮັບຜົນຕາມຄວາມມຸ່ງມາດປາດຖະໜາທຸກປະການ. ສຸດທ້າຍນີ້ ຂໍຂອບໃຈທີ່ຕິດຕາມດອກຫຍ້າພາໝູ EP ທີ 1. ຢ່າລືມຕິດຕາມ EP ຕໍ່ໄປ ວ່າດອກຫຍ້າຈະພາໄປສະຖານທີ່ໃດ. ແລ້ວພົບກັນ. ຂໍຂອບໃຈ.